ເປີດສຽງລຳສຽງພິນໃຫ້ຍາດຕິພີ່ນ້ອງເດີ. ຂໍພອນກໍພອນໄປນຳໂລດ ທາງຫຼັງກໍໄດ້. ພອນບ່ອນມືດເດີ ບ່ອນແຈ້ງ ພອນບໍ່ງາມອາຍເພິ່ນເດ້. ພອນບ່ອນປຶກກໍພອນໄປເນາະ ຊິເປີດສຽງຟອກສຽງພິນໄປ. ເອົາ ເລີ່ມເລີຍເດີ ລູກເນນເດີ. ຖ່າຍເອງ ອັນ ຖ່າຍເອງຢ່າຈູດ. ສາເຢີ ເພິ່ນວ່າ ໂຮເຢີເນາະ. ເວົ້າໄປໂລດ. ບໍ່ເປັນຫຍັງ ການວຽນທຽນຕາມຮີດຕາມຄອງ ຖືກຕ້ອງຕາມປະເພນີພີ່ນ້ອງ. ເອົາ ທາງຄະນະກຳມະການ ຫຼືວ່າລູກເນນ ຫຼືວ່າພໍ່ອອກຢາກສຸກຊ່ອຍກໍໄດ້ເດີເນາະ. ນີ້ ວຽນໄປໂລດສາມຮອບເລີຍເດີ. ວຽນໄປເຮືອໄຟນີ້ ຈັບວຽນໄປ ຕັ້ງຫຼັກຢູ່ໃສຊິຕັ້ງຫຼັກໃຫ້ຄົບສາມຮອບເນາະ. ເອົາ ຕອນນີ້ກໍເວລາກໍຢາກຈະຮອດ 5 ແລ້ວເນາະ. ເວລາໂລດ ເປັນໄປບໍ່ທັນເດ້ ເພິ່ນແລ່ນກ່ອນເດ້ເນາະ. ເອົາ ກໍວ່າທາງພະອາຈານເພິ່ນມາເປີດເພງເພິ່ນວ່າ ພາກັນໄຕ່ ບໍ່ສູດອິຕິປິໂສເປີດ ຄວາມມ່ວນຄວາມຊື່ນ ໃຫ້ພີ່ໃຫ້ນ້ອງ ເອົາ ໄຕ່ທຽນວຽນທຽນແລ້ວພີ່ນ້ອງ ອອກເນາະ ກະມາຈູດເຮືອໄຟ ຖອຍຫຼັງໃສ່ແກ້ວຫຼັງເນາະ. ໃສ່ແກ້ວຫຼັງຖອຍໂລດເນາະ. ສຸກໄປນຳກັນ ໃຜສຸກຫຼໍ່ຫຼາຍນີ້ກໍໄດ້ບຸນຫຼາຍເດີ. ບໍ່ທຳມະດາ ເພາະວ່າເຂົ້າພັນສາ ເພາະວ່າເຮົາຊິໄດ້ວຽນທຽນເດີ ທຸກໆວັນສິນວັນພະ. ເຮົາຊິໄດ້ວຽນທຽນ 9 ໂມງຄືເກົ່າເດີ ແຕ່ລະສິນເຂົ້າພັນສານີ້. ບໍ່ໄດ້ວ່າວຽນທຽນ 8 ໂມງເດີ ວຽນທຽນບໍ່ມີດອກ. ເພາະວ່າອາດຕະມາກໍປ່ຽນໃໝ່ແລ້ວດຽວນີ້ 9 ໂມງເລີ່ມຈຸດທູບວຽນທຽນເລີຍເນາະ ໃນ 9 ໂມງ. ເພາະວ່າແມ່ນຫຍັງ ເພາະວ່າເພື່ອຖ້າອອກຕົນຍາດໂຍມມາແຕ່ບ້ານເດິກເມືອງໄກເນາະ. ກໍໄດ້ຖ້າກັນເນາະ ຮອດແຕ່ລະເວລາ 9 ໂມງ ຕອນນີ້ກໍໄດ້ ເອົາ ລູກເນນ ຖອຍຫຼັງໃສ່ແກ້ວຫຼັງໂລດ ເລກນະ. ຖອຍແກ້ວຫຼັງໂລດ ດຶງໂລດ. ຢ່າສຸກແຮງ ດຶງແຮງ. ເກີບກໍຝາກມາທາງນີ້ເດີພີ່ນ້ອງເດີ. ເບິ່ງເກີບໄທເກີບລາວ ບໍ່ເອົາໄດ້ເກີບເພິ່ນເດ້. ໃຜເອົາໄປເກີບບໍ່ຖືກນີ້ເປັນບາບໂລດເນາະ. ເປັນບາບເປັນກຳເນາະ ລົງມາວຽນທຽນແລ້ວໄປເອົາເກີບໝູ່ບໍ່ໄດ້ເນາະ. ຕ້ອງຮູ້ຈັກເກີບເຈົ້າຂອງເນາະ. ຖ້າແມ່ນເກີບເຮົາແລ້ວ ເຮົາຊຸບໃສ່ໂລດ ຖ້າບໍ່ແມ່ນເກີບເຮົາແລ້ວກໍ ເອົາສາເຢີ. ໂອ້ ດັງໆ ແດ່ເດີ ເອົາໂຮເຢີ ໂຮເຢີ ເອົາຊາເຢີ. ໂອ້ ທາງໜ້າ ໂອ້ ທາງໜ້າດັງເນາະ ທາງຫຼັງມິດ ເອົາໂຮເຢີ ເອົາຊາເຢີ ຊາເຢີ ໂຮດັງໆ ເລີຍເດີ. ເອົາຊາເຢີ ຊາເຢີ ເອົາໂຮເຢີ ໂຮເຢີ ໂຮດັງໆ ເລີຍເດີ. ເອົາຊາເຢີ ຊາເຢີ ເອົາໂຮເຢີ ໂຮເຢີ ເອົາຊາເຢີ ຊາ. ເອົາເຮືອໄຟລົງເຊພີ່ນ້ອງ. ຖ່າຍຮູບເລີຍເດີ ຖ່າຍເລີຍ. ຖ່າຍຮູບເລີຍເດີ ມາບ ມາບໂລດ ໂອ້ ໄປແລ້ວ. ນີ້ກໍຖ່າຍຢູ່ນີ້. ຕົວແມ່ໄປຢູ່ພຸ້ນລະ. ຖ່າຍຮູບເດີ ຖ່າຍຮູບເດີ. ໄປທາງວິດນີ້. ລົງແມ່ນເລີຍ ຄິດວ່າຊິເອົາລົງພຸ້ນ. ລົງເຊເລີຍເນາະ ໂອ້ຍ. ເອົ້າ ຂ້ອຍຖ່າຍໃຫ້ເຈົ້າອະ. ຫົວໜ້າກໍບໍ່ເບິ່ງ. ລົງໜ້າເດີ ລົງໜ້າເດີ. ເນາະ ເປັນຫຍັງ ທຳມະດາ ອອກ ອອກໃຫ້ໃສ່ກັນເດ້. ເອົາເລີຍ. ຂໍໃຫ້ໜ້ອຍຈະຕົກ. ດີໄດ້ ດີໄດ້. ເຫຼືອລົງນີ້ເລີຍບໍ່? ໂອ້ ໄປພຸ້ນອີກ ໄປພຸ້ນອີກ ໜຶ່ງ ໂຄ້ງ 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 ເລື້ອຍໆ ບໍ່? ໂຄ້ງ ໂຄ້ງ ພໍ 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 ພໍ. ເຫຼືອລົງນີ້ລະ. ດຽວ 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 ພຸ້ນໄປໜ້ອຍ ໂອ້ຍ ໂອ້ຍ ເກັບບໍ່ພຽງ. ໄປ ໄປ ຍໍ ຍໍລົງນ້ຳບໍ່ໄດ້ ເອີ ເອົາລົງນ້ຳໄດ້ບາດນີ້. ລົງນ້ຳບໍ່? ເອີ ຍໍລົງນ້ຳ. ເອົາ ໜຶ່ງ ສອງ ສາມ ຍຶດ. ຍໍໂຕນີ້ບໍ່? ເອົາ ເອົາຂຶ້ນແນ່ ເອົາຂຶ້ນແນ່. ລົງມາ ລົງມາ. ເວີຍ. ເອີ ປະຜູ້ເຖົ້ານີ້. ພໍ່ເດັກປ່ອຍກ່ອນນະ ປ່ອຍເລີຍນະ ປ່ອຍກ່ອນ ປ່ອຍຫຼັງໄດ້ເລີຍນະ ລອຍຢ່າໄປປ່ອຍມັນ. ປ່ອຍພຸ້ນຂ້າງ ໄດ້ນະ ໄດ້ ປ່ອຍແລ້ວກໍຕົງ. ເຮືອໄຟລົງພີ່ນ້ອງ ສຽບໄປເລີຍເນາະ ອັນນີ້ເນາະ. ສຽບຕາມນີ້ແຫຼະ. ເອົາ. ໄດ້ ມີຕູ້ມີແພງ ລົດແພງ ມັນໄລ່ໄປນຳນ້ຳນີ້ລະ. ເອົາເດີ ແຊບເດີ. ສາທຸ. ມີເຄາະມີເປັນໃຫ້ໄຫຼໄປຕາມປະເພນີເວົ້າແນວນັ້ນ. ນັ່ງລົງເດີ. ລູກຫຼານເຮົາ ຈັບ ຈັບ ສຳຄັນ ເຂົາໄດ້ບຸນໄດ້ທານ. ຄົນຫຼາຍພີ່ນ້ອງ. ໃຫ້ຢູ່ດີມີແຮງ ຢູ່ມີສູ້ມີແພນ ຢູ່ດີມີແຮງ ມີອິດສະຫຼະ ມີເວລາ ມີກຳ. ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສຸຂະ ບູຊາ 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 ລອຍກະທົງ. ປ່ອຍມາເດີ ກະທົງໄທ ປ່ອຍລົງເດີ. ເອົາຫົວມັນກ່ອນ ເອົາຫົວກ່ອນ. ລອຍເກາະເດີ. ແລ້ວພີ່ນ້ອງ ຫຼັງຈາກທີ່ເຮົາໄດ້ລອຍກະທົງແລ້ວ ແລ້ວກະຊິພາມາເບິ່ງເນາະ ໄອ້ນ້ອງເຮົາແລ້ວພາກັນຈອດລົດ ຄືແບບນັ່ງຫຼິ້ນກ່ອນຫັ້ນແຫຼະ ຍັງບໍ່ທັນໄດ້ກັບບ້ານຫັ້ນນະ. ກໍດຽວຊິພາໄປເບິ່ງ. ໂອ້ ໃສ່ບຸ ໃສ່ບຸ. ພາກັນນັ່ງຫຼິ້ນ ປົກກະຕິກໍຄົນຫຼາຍຢູ່ແລ້ວຢູ່ນີ້ນະ ປົກກະຕິຄົນກໍຫຼາຍຢູ່ແລ້ວ ເພາະວ່າມັນມີຫຼອດໄຟ ເພິ່ນກໍມານັ່ງຫຼິ້ນເນາະ ເພາະວ່າມັນເປັນຂົວເດ້ ຖືວ່າກໍຈຸດບ່ອນຄົນຊຸມນຸມຫັ້ນນະ ເລາະໄປເລື້ອຍໆເນາະ ເພາະມື້ນີ້ກໍເປັນມື້ເຂົ້າພັນສາ ກໍເລີຍເວົ້າອອກພັນສາ. ເລາະໄປເລື້ອຍໆ.